ສາເຫດການເກີດຍ້ອນດື່ມເຫຼົ້າເບຍເມົາ, ຂັບຂີ່ລົດໄວ, ແຊງບໍ່ຮັບປະກັນ ແລະ ປ່ຽນທິດທາງ. ໄລຍະສະເຫຼີມສະຫຼອງບຸນປີໃໝ່ລາວຢູ່ແຂວງສາລະວັນ ມີອຸບັດຕິເຫດເກີດຂຶ້ນແປດເລື່ອງ. ທ່ານພັນໂທ ວິຊາຍ ຫານວິໄລ ຫົວໜ້າພະແນກຈະລາຈອນ ກອງບັນຊາການປ້ອງກັນຄວາມສະຫງົບແຂວງສາລະວັນ ໄດ້ໃຫ້ສຳພາດຕໍ່ສື່ມວນຊົນແຂວງ ໃນວັນທີ 20 ເມສານີ້ວ່າ ໃນໄລຍະສະເຫຼີມສະຫຼອງປີໃໝ່ລາວ ພ.ສ. 2569 ເລີ່ມແຕ່ວັນທີ 12 ຫາວັນທີ 18 ເມສານີ້ ໄດ້ມີອຸບັດຕິເຫດເກີດຂຶ້ນທັງໝົດແປດເລື່ອງ, ພາຫະນະເປ່ເພ 13 ຄັນ, ໃນນັ້ນເປ່ເພເລັກນ້ອຍສາມຄັນ, ເປ່ເພສົມຄວນເກົ້າຄັນ ແລະ ໃຊ້ການບໍ່ໄດ້ໜຶ່ງຄັນ. ນອກຈາກອຸບັດຕິເຫດດັ່ງກ່າວ, ມີຜູ້ທີ່ໄດ້ຮັບບາດເຈັບ 15 ຄົນ, ເສຍຊີວິດໜຶ່ງຄົນ, ໄດ້ຮັບບາດເຈັບເລັກນ້ອຍ 10 ຄົນ, ບາດເຈັບສົມຄວນໜຶ່ງຄົນ, ບາດເຈັບສາຫັດສີ່ຄົນ ແລະ ເສຍຊີວິດໜຶ່ງຄົນ, ເພດຊາຍ. ຄິດເປັນມູນຄ່າເສຍຫາຍ 460 ລ້ານກີບ. ສຳລັບອຸບັດຕິເຫດເກີດຂຶ້ນຢູ່ເມືອງສາລະວັນມີສອງເລື່ອງ, ເມືອງລະຄອນເພັງສອງເລື່ອງ, ເມືອງຕາໂອ້ຍໜຶ່ງເລື່ອງ, ເມືອງຄົງເຊໂດນໜຶ່ງເລື່ອງ, ເມືອງວາປີໜຶ່ງເລື່ອງ, ເມືອງສະໝວຍໜຶ່ງເລື່ອງ, ສ່ວນເມືອງຕຸ້ມລານ ແລະ ເມືອງເລົ່າງາມ ແມ່ນບໍ່ມີກໍລະນີໃດໆກ່ຽວກັບອຸບັດຕິເຫດ ໃນໄລຍະສະເຫຼີມສະຫຼອງບຸນປີໃໝ່ລາວປີນີ້. ອຸບັດຕິເຫດເກີດຂຶ້ນທັງໝົດແປດເລື່ອງ, ພາຫະນະເປ່ເພທັງໝົດນີ້ 13 ຄັນ, ເປ່ເພເລັກນ້ອຍສາມຄັນ, ເປ່ເພສົມຄວນເກົ້າຄັນ, ໃຊ້ການບໍ່ໄດ້ໜຶ່ງຄັນ, ຄົນໄດ້ຮັບບາດເຈັບທັງໝົດ 15 ຄົນ, ເສຍຊີວິດໜຶ່ງຄົນ, ຄົນໄດ້ຮັບບາດເຈັບເລັກນ້ອຍ 10 ຄົນ, ໄດ້ຮັບບາດເຈັບສົມຄວນໜຶ່ງຄົນ, ບາດເຈັບສາຫັດສີ່ຄົນ, ເສຍຊີວິດໜຶ່ງຄົນ, ຄິດເປັນມູນຄ່າການເສຍຫາຍທັງໝົດ 460 ລ້ານກີບ. ຖືວ່າເມືອງທີ່ເກີດອຸບັດຕິເຫດນີ້ ຖືວ່າມີຫົກເມືອງເນາະ, ເມືອງສາລະວັນ ຖືວ່າມີສອງເລື່ອງເນາະ, ເມືອງລະຄອນເພັງສອງເລື່ອງ, ເມືອງຕາໂອ້ຍໜຶ່ງເລື່ອງ, ເມືອງວາປີໜຶ່ງເລື່ອງ, ເມືອງຄົງເຊໂດນໜຶ່ງເລື່ອງ. ສາເຫດການເກີດຍ້ອນດື່ມເຫຼົ້າເບຍເມົາ, ຂັບຂີ່ລົດໄວ, ແຊງບໍ່ຮັບປະກັນ ແລະ ປ່ຽນທິດທາງ. ທ່ານຍັງໃຫ້ຮູ້ຕື່ມອີກວ່າ ສາເຫດຕົ້ນຕໍທີ່ພາໃຫ້ເກີດອຸບັດຕິເຫດ ແມ່ນມາຈາກຄວາມປະໝາດຂອງຜູ້ຂັບຂີ່ ເຊັ່ນ ການດື່ມສິ່ງຂອງມຶນເມົາແລ້ວຂັບຂີ່, ການໃຊ້ຄວາມໄວເກີນກຳນົດ ແລະ ບໍ່ເຄົາລົບກົດຈະລາຈອນ. ອຸບັດຕິເຫດເກີດຂຶ້ນສ່ວນໃຫຍ່ແມ່ນຢູ່ໃນເກນອາຍຸຊາວໜຸ່ມໄວໜຸ່ມ, ຖ້າທຽບໃສ່ປີຜ່ານມາ, ການເກີດອຸບັດຕິເຫດແມ່ນຫຼຸດລົງ. ເນື່ອງຈາກເຈົ້າໜ້າທີ່ປ້ອງກັນຄວາມສະຫງົບໄດ້ມີຄວາມກຽມພ້ອມ ແລະ ໄດ້ເອົາໃຈໃສ່ຮັກສາຄວາມປອດໄພໃນໄລຍະເບື້ອງຕົ້ນໃນຂອບເຂດທົ່ວແຂວງສາລະວັນ ເພື່ອຮັບປະກັນການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ຢູ່ແຂວງສາລະວັນ, ຮັບປະກັນຄວາມສະຫງົບປອດໄພ ແລະ ມ່ວນຊື່ນ. ສຳລັບປີນີ້ ສ່ວນໃຫຍ່ມວນຊົນແມ່ນໄດ້ສະເຫຼີມສະຫຼອງ ແລະ ຫຼິ້ນນ້ຳຢູ່ໃນຂອບເຂດບ້ານເມືອງຂອງຕົນ, ເຮັດໃຫ້ການເດີນທາງຕາມທ້ອງຖະໜົນຫຼຸດລົງ ແລະ ຫຼຸດຜ່ອນຄວາມສ່ຽງທີ່ພາໃຫ້ເກີດອຸບັດຕິເຫດ.